ວິທີສະໝັກເນາະ ໃຫ້ສະໝັກໃຫ້ຮຽບຮ້ອຍເນາະ. ກະຫຼັງຈາກສະໝັກຮຽບຮ້ອຍແລ້ວເນາະ ກະເມື່ອທີ່ເຮົາເປີດບັນຊີເທຣດເນາະ ເມື່ອເຮົາເປີດບັນຊີເທຣດ ມັນກໍຈະໂຊຂໍ້ມູນຕ່າງໆໃນການລັອກອິນນີ້ເນາະ. ກະຢ່າງເຊັ່ນໂຕນີ້ເນາະ ກໍຈະບອກເລກ MT5 ເນາະ ຫຼືວ່າເລກບັນຊີ MT5 ແລ້ວກໍລະຫັດຜ່ານເນາະ. ສ່ວນລຸ່ມກໍຈະເປັນລະຫັດຜ່ານທີ່ເປັນ read only ໝາຍຄວາມວ່າໃຫ້ເບິ່ງຊື່ໆ ແຕ່ເທຣດບໍ່ໄດ້ເນາະ. ທີ່ເຮົາຈະລັອກອິນກໍຄືລະຫັດຜ່ານຕົວເທິງເນາະ ແລ້ວກໍບອກເຊີເວີເນາະ. ບ່ອນເຊີເວີຕົວນີ້ນີ້ເນາະ ເຮົາຈະສາມາດພິມເຂົ້າໃນນີ້ໄດ້ເລີຍເນາະ. ຄືໃນກໍລະນີນີ້ເປັນ Market4You ເນາະ ກໍພິມເຊີເວີເຂົ້າໄປ. ບາງຄົນໄປພິມ Market4You ຈັ່ງຊີ້ຈະບໍ່ເຫັນເນາະ ເພາະວ່າມັນຈະຕ່າງກັນເນາະ ຊື່ບໍລິສັດກັບແບບຊື່ຫຍັງ ເຂົາເອີ້ນວ່າເຄື່ອງໝາຍທາງການຄ້າເຂົາ ມັນຕ່າງກັນເນາະ. ເຮົາຕ້ອງເບິ່ງອີກຄັ້ງໜຶ່ງ. ຄັນເປັນ XM ກໍຈະເປັນ XM Global ຫຍັງປະມານ